ເວົ້າເລື່ອງຄ່າຕາລາງອີກ ຄ່າຊິນສອດເພິ່ນຢູ່ ເຮົາກະນະ ຂໍລົງອີກດູເດີ ເພິ່ນຊິວ່າຈັ່ງໃດ ຂໍລົງອີກຈັກໜ່ອຍ. ຂໍລົງຈັກໜ່ອຍບໍ່ໄດ້ບໍ່? ຫວ່າງ 10 ຊະ ບໍ່ແມ່ນຕໍ່ກັນເວົ້າ ເວົ້າ 20 ປາຍ ສອງປະການນັ້ນແຫຼ້ວ. ເອີ ເວົ້າຊະ ຕາລະ ເພາະວ່າຄັນເຮົາຮັກກັນ ເຈົ້າກໍຄືເຫັນວ່າຂ້ອຍນີ້ເປັນຄົນບໍ່ມີ ເວົ້າຊີ້ ກໍສຸດແລ້ວເນາະ. ຈັກໃຜຊິມາຮ້ອງ ຈັກໃຜຊິມາແຕ່ງ ຄ່ານຳຂ້ອຍ ຄ່ານຳເຈົ້າແລ້ວ. ຜູ້ໃຫຍ່ເຂົາ ໃຫຍ່ ເວົ້ານຳຜູ້ໃຫຍ່ ກະເຈົ້າກະຢ່າເວົ້າ ໃຫ້ຂະເຈົ້າເວົ້າອັນຊ່ຳນີ້ຊ່ຳນັ້ນເນາະ ເຮົາກໍບໍ່ມີ ເຈົ້າກໍບໍ່ມີເນາະ. ເຈົ້າກໍບໍ່ມີ ນ້ຳພຽງໃດກໍດອກບົວພຽງນັ້ນຫັ້ນນະ ຢ່າເອົາແພງຫຼາຍ 20 30 ປັນເດັກນ້ອຍເນາະ ເອົາສັກ 10 ຊະບັດນີ້ເນາະ. ສະບາຍດີໂຕແມ່ພີ່ ສະບາຍດີ ສະບາຍດີ. ສະບາຍດີ ຢູ່ດີມີ ປອນ ມາພໍ້ກັນອີກແລ້ວ. ເອີ ມາພໍ້ອີກແລ້ວ ມາພໍ້ກັນອີກແລ້ວວັນນີ້. ນ້ອຍໄປບີຢູ່ພີ້ ຢູ່ຮຽງຂ້າງ ບໍ່ ລາວຢ້ານມັນຊັອດ. ໂອ້ຍ ເຂົາວ່າມັນບໍ່ແມ່ນແນວໄຟຟ້າເນາະ. ຜູ້ບ່າວເກົ່າ ຜູ້ສາວເກົ່າ. ເອີ ໄປສັງມັນຫ່າງໄກແທ້ ມັນຢ້ານມັນຊັອດບໍ່? ເຖົ້າແກ່ໂບລານເພິ່ນວ່າ ມັນບໍ່ຊັອດດອກນາ ໄຟມັນຊ່ຳນີ້ມັນດູດບໍ່ໄດ້ດອກ. ເຄື່ອງໂທລະສັບ. ໂອ້ຍ ມັນບໍ່ຊັອດດອກນາ. ເຖົ້າກໍຊົມເຖົ້າ ເອົາກັນໂລດ. ເອີ ບໍ່ຢາກເອົາຜົວ. ອ້າວ ຢູ່ເຮັດໄປສັງເນາະ? ຈັກ ຢູ່ຜູ້ດຽວນອນຜູ້ດຽວ ມັນກໍຊິອຸ່ນບໍ່? ນາເຈົ້າບໍ່ອຸ່ນ. ມັນໜາວໃດ ໜາວ. ຂ້ອຍ ອັນນີ້ໜາວຊິໄດ້ກອດກັນເດີ. ເຈົ້າວ່າຂ້ອຍຄັນໃກ້ແມ່ຍິງລະ ໂທ້ ຊຳມີແຮງ. ໂອ້ ປະລິບັດຕາຍ. ເອີ ອ້າວ ເຫັນບໍ່? ຈະເປັນງົວໄປຊີ້ນະ ຊ່ຳກັນກັບໄກ່ຜູ້ເຫັນໄກ່ແມ່ພຸ້ນແຫຼະ ຫັນເຈັດໆພຸ້ນແຫຼະ. ກິນເຂົ້າໝູ່ເຕັນເນາະ. ເອົາ ຄົນບໍ່ມີເມຍເນາະ ເນາະ ແລ້ວກໍຊິເປັນຫຍັງ? ເຕັນຜູ້ ເມຍມີວ່າບໍ່ມີເມຍ. ເອົ້າ ເຂົາປະເຂົາຖິ້ມແລ້ວ. ບໍ່ຊ່າງ ບໍ່ຄືນຫາເມຍເກົ່າບໍ່? ເມຍເກົ່າແມງນ້ອຍຢູ່ໃສລະ ເອົາຜົວເລີຍ? ແມງນ້ອຍ ບໍ່ນາ ມັນອັນນັ້ນ ຜົວມັນຕາຍແລ້ວ. ແລ້ວມັນຢູ່ໃສນີ້? ມັນກໍຢູ່ນຳລູກມັນຫັ້ນແຫຼ້ວ. ຢູ່ບ້ານຫຍັງເອີຍ? ພຸ້ນແຫຼະ ບ້ານທາງແວ່ບ້ານນາແສ ບ່ອນເຂົາຂາຍກ້ວຍຫຼາຍໆ ນັ້ນ. ຢ່າເວົ້ານາ ເມຍເກົ່າ ອັນນີ້ຜູ້ສາວເກົ່າລາວນີ້ ນີ້ມັນຊິໄດ້ອຸ່ນໃນອົກຫັ້ນ. ໄປ ໄດ້ຂຽດບໍ່? ຮະ? ບໍ່ ກໍເຢງ ແມ່ນຫຍັງກໍໄດ້ນະ. ບໍ່ມີຫຍັງ. ບໍ່ ເບິ່ງ ໄດ້ໄປຈ້ະ. ໂອ້ຍ ນຸ່ນ ໂອ້ຍເຢີ. ໃຊ້ກະຝາຍຢືມໄມ້ກະຝາຍຢ່າລົງ. ງໍງິ້ວ ໂອ້ຍ ມັນຈະໜ້ອຍ ງໍງິ້ວ. ໂອ້ຍ ນະ ຄຳຄືວ່າ ເຮັດແດງໄປເທົ່າໄວ້ນຳໄໝ ກິນໄກ່ເສັດໄປແຕ່ວ່າຍັງລະມາ. ລົງມາກໍ ໂອ້ຍ ຢູ່ບໍ່ຄັກແທ້ວ່າມື້ນີ້ວ່າ ມັນຢູ່ໄກໂພດ. ຄັນທີ່ມາດີໆ ຢາກນ້ຳ. ອ້າວ ມັນກໍຈັ່ງຄື ເອີ ເວົ້າແຂກຄົນມາຫາກໍມີນ້ຳມີໃນ ບໍ່ກິນກະຕັງໃນນີ້ກໍຍັງຄື ມີນ້ຳມີໃນ ມີປີ້ງໄກ່ປີ້ງກາ. ໄມ່ໃຊ່ປີ້ງໄກ່. ເອົາ ຢ້ານວ່າຜູ້ອັນລ້ຽງເປັດລ້ຽງໄກ່. ຂ້ອຍບໍ່ໄດ້ລ້ຽງເປັດ. ມີນ້ຳໃນກໍດີເດ້ເນາະ. ເວົ້ານຳ ເອີ ຖາມເອົາແຫຼະເນາະ ຂອງແນວຜູ້ສາວເກົ່າເຮົາ ເຮົາ ຊິຢ້ານໄປຫຍັງ ແຕ່ກີ້ກໍຈີບກັນຢູ່ ຍັງຈັກອາຍ. ອັນຮັກກັນຈັກປີ ແຕ່ປີນັ້ນຫັ້ນ. ໂອ້ ເຫິງເຕີບເນາະ. ຈົນວ່າຊິເອົາກັນ ໄປໃສກໍໄປນຳກັນໄດ໋. ປານຜົວເມຍແລ້ວບໍ່? ກັບລາວ ເຮົາກໍວ່າເຫັນມຸກເຫັນໃຈລາວ ເຮົາຈັ່ງວ່ານຳມາຫຼິ້ນນຳລາວອີກ. ແລ້ວເປັນຈັ່ງໃດບັດຈາກກັນ? ສ່ຳຜົວເມຍກັນແລ້ວບໍ່? ວ່າສ່ຳຜົວເມຍກັນໄດ້ຕິ? ແບບວ່າລາວເມືອນຳເຮົາ ໂອ້ ລາວເວົ້າຊິຖິ້ມຕົວເຂົາຫາຍ. ບໍ່ ກໍມັນນີ້ນັ້ນ ຊັ້ນ ໂອ້ຍ ມັນກໍເປັນເຫຍື່ອເຮົາແຫຼະ. ເຈົ້າກໍເປັນເຫຍື່ອເຮົາແລ້ວ ເວົ້າຄັກແທ້. ເວົ້າຄັກເລີຍເນາະ. ເວົ້ານຳຜູ້ສາວຕົວເອງເນາະ. ເອີ ໃຜຊິຮ້າຍເນາະ ຈະເປັນເຫຍື່ອເຮົາ. ບໍ່ມີຜິດມີແມ່ນເລີຍ ແຕ່ເຮົາເວົ້າບໍ່ໄດ້ແບບຊິເວົ້າສຽດສີ. ເອີ ບໍ່ແມ່ນວ່າຊິດູຖູກ ບໍ່ແມ່ນວ່າ ລາວກໍໂສດເນາະ. ເຈົ້າ ເຈົ້າ. ລາວກໍໂສດ ເຈົ້າກໍໂສດ. ເອົາຫຼານໄປທາງໜ້ານາງໄປ ເອົານາງໄປ ດຽວຊິເຂົ້າຄລິບ. ເອົາຫຼານໄປພຸ້ນລູກ ໄປພຸ້ນ ມັນ ເອົາໄປຫຼິ້ນທາງຫຼັງ ໄປກິນບ່ອນອື່ນໄປ. ເປັນຈັ່ງໃດມາເຫັນຜູ້ບ່າວເກົ່າ ຊື່ນຕາບໍ່? ຊື່ນໃຈແດ່ບໍ່? ຫັ້ນ ເຫັນບໍ່? ເຫັນບໍ່? ພໍຈະໄດ້ງຶກຫົວ ພໍໃຈບໍ່? ກໍພໍໃຈວ່າຈະປາກນຳ ຄັນບໍ່ພໍໃຈໃຜຊິປາກບໍ່? ໂອ້ ຂອບໃຈ ຂອບໃຈຈ້າ. ຄັນເວົ້ານີ້ແຫຼະ ເຫັນບໍ່? ຄັນຊຸມເຈົ້າໄດ້ແຕ່ງງານກັນນີ້ ໃຫ້ໄປຍ້ອມຜົມເດີເຈົ້າເດີ ໃຫ້ມັນງາມກວ່າເກົ່າ. ງາມໃຫ້ໄປຫຍັງ? ຍ້ອມໃຫ້ມັນເປັນສີດຳຄືເພິ່ນ. ຊື້ໃຫ້ແລ້ວແຫຼະ. ຊື້ຜົມ ຊື້ສີ. ຮະ? ເງິນບໍ່? ບໍ່ຍ້ອມກໍໄດ້. ບໍ່ ໃຫ້ມັນຍ້ອມລະ ໃຫ້ມັນ ໃຫ້ເຈົ້າໜຸ່ມກວ່າລາວຫັ້ນນະ. ເຄີຍມັນຊິໜຸ່ມຄັນເຖົ້າລະ. ບໍ່ ຍ້ອມຜົມກໍໜຸ່ມແລ້ວ. ເບິ່ງນີ້ກໍຍັງໜ້າສວຍ ແບບວ່າໜ້າສວຍຕາລວຍຢູ່ເຈົ້ານັ້ນ ເນາະ. ໜ້າຕາກໍຍັງງາມຢູ່ເນາະ. ຍັງມັກຢູ່. ໂດຍ ເຂົາບໍ່ຕິດອກວ່າອັນນັ້ນ ຄັນແຕ່ວ່າຢາກໃຫ້ຍ້ອມ ລາງເທື່ອເຮົາໄປບຸນໄປສິນ ຫຼືໄປເຮືອນ ໄປເນາະ. ເອົາ ກໍຄືຜູ້ສາວສ່ຳນ້ອຍເນາະ. ກໍຄັນນີ້ເນາະ. ແມ່ນ ຍ້ອມຜົມ. ໂອ້ ເມຍລາວກໍ ເວົ້າຄື ເມຍລາວນີ້ກໍຍັງງາມຢູ່ໄດ໋ ວ່າໜ້າຕາກໍຍັງຕາເລີຢູ່ ແນວມາແລ້ວເວົ້າເນາະ. ໂອ້ຍ ຍ້ອມຜົມ. ຄັນວ່າຄົນຊັ້ນ ໂອ້ຍ ຂ້ອຍກໍບໍ່ນຳມາແລ້ວ. ໂອ້ຍ ນຳຊື່ໆຫັ້ນແຫຼະ. ນຳໄປຈັ່ງໃດ? ເວົ້າແບບນັ້ນ ເວົ້າຫຍັງມີແຕ່ວ່າຊື່ ເຮັດນາໄດ້ເຮັດຊື່ໆບໍ່? ບາງບໍ່ກິນເຂົ້າເດ້. ເຮັດນາ ບໍ່ຢາກກິນບໍ່ຊະ? ເຮັດນາກໍກິນແລ້ວ. ນະ ອັນນີ້ຄືກັນແລ້ວເນາະ. ອັນນີ້ຄືກັນແລ້ວ. ຈັກໄດ້ແລ້ວ. ເຮົາມາເວົ້າມາຄຸຍກັນ ເຮົາ ເມຍໂຕມີ ເພາະວ່ານຳ 10 ປີມີເທື່ອກໍບໍ່ໄດ້ມາເວົ້າມາຄຸຍກັນ ມັນຊິໄດ້ບ່ອນໃດຊະເຖົ້າເນາະ. ອັນນີ້ກໍເພາະວ່າມັກແລ້ວ ເຮົາຈັ່ງວ່າຂ້ອຍ ອີມັກກໍເອົາ ເອົາ ເພິ່ນບອກຄືວ່າຫັ້ນແຫຼະ ຈັ່ງວ່າແບບວ່າເງິນຄຳເງິນ ກໍຢ່າວ່າແພງຫຼາຍເນາະ. ເຈົ້າເວົ້າມັນກໍສູງໂພດ. ຫຼືວ່າເວົ້າຫຍອກບໍ່? ຕອນນັ້ນຖາມເພິ່ນດູ ເງິນຫ້າງ ຢາກໄດ້ ຫຼືຈະເວົ້າຫຍອກຊື່ໆບໍ່ ຫຼືວ່າເວົ້າຈິງໃຈອີ່ຫຼີ? ເວົ້າແລ້ວກໍຫົວ ໂອ້ຍ ໄດ້ລະວ່າເງິນຄຳສາມບວກຂ້ອຍນອນບໍ່? ຄັກ ສີ່ຫ້າງ ເວົ້າຕອນນັ້ນເພິ່ນວ່າຈະໄດ້ສີ່ຫ້າງເນາະ. ໄກ່ກໍ 15 ໂຕ ຖ້ວຍກໍ 15 ໃບ ເງິນສີ່ຫ້າງ ໄກ່ອີກໂຕໜຶ່ງ ງົວອີກໂຕໜຶ່ງ ເງິນຫ້າງອີກສີ່ຫ້າງ. ປາ ລາວວ່າ ລາວເວົ້າ ນະ ແລ້ວມັນຊິແບບນັ້ນບໍ່? ບໍ່ໄດ້ກໍຫາແຫຼະ ຢາກໄດ້ແຫຼະ ນີ້ແຫຼະ. ມັນບໍ່ແມ່ນ ມັນບໍ່ແມ່ນຄືຫາອັນກະປູກະແປ້ງເດ້ເຖົ້າ. ມັນຄືຫາກະປູກະແປ້ງ ກໍໄດ້ເນາະ. ແມ່ນ ມັນບໍ່ຫ້າງ ແນວມາແລ້ວບໍ່? ບໍ່ໄດ້ ເງິນຫ້າງກັບເງິນເຈຍ 25 ພັນ ກັບຄຳສະຫຼຶງໜຶ່ງ ງົວເປັນງົວຕາຍ ຄັນໄດ້ຊ່ຳນັ້ນແຫຼະ ເອົາ 25 ພັນ 25 ລ້ານ ຫຼື 25 ພັນ? 25 ລ້ານ. ນຶກວ່າ 25 ພັນກີບຊະດອກ. 25 ລ້ານກັບຄຳສະຫຼຶງໜຶ່ງ. ໂອ້ ໃຫ້ລະໄດ້. ເຮົາກໍ ເຈົ້າກໍເຖົ້າ ຂ້ອຍກໍເຖົ້າ ກໍຍັງຈະແຂນຄຳຢູ່ບໍ່ເຖົ້າ? ເອົາ ໃຜລະບໍ່ເຄີຍແຂນຄຳ? ໂອ້ຍ ໃຜຊິບໍ່ຢາກແຂນຄຳ? ເອົາໃສ່ທອງເງິນຊະເນາະ ແທນເນາະ. ຈັກວ່າຈັກຖາມກັນແລ້ວມັນລະອຽດແລ້ວ ອໍ ຫັ້ນນາ ບໍ່ແມ່ນວ່າຮ້າຍ. ບໍ່ຕ້ອງໃສ່ຄຳໄດ້ບໍ່ເຖົ້າ ອັນເດີ? ບໍ່ຕ້ອງໃສ່ຄຳໄດ້ບໍ່ເຖົ້າຊິ? ເຮົາເຖົ້າແລ້ວ ເອົາເງິນຊະ. ເຮົາຮັກແພງແຕງອ່ອນກັນແລ້ວມັນດີແລ້ວ ຮັກກັນກໍດີກວ່າຊັງກັນລະວ່າເຮົາ. ອີກກໍຢາກໄດ້. ຢາກໄດ້ກໍມັນບໍ່ມີ. ຢາກເອົາຊື່ໆ ປານ ໂອ້ຍ ກໍບໍ່ວ່າ ບໍ່ວ່າປານນັ້ນດອກ. ເນາະ ແນວມັນແລ້ວ ເວົ້າເອົາຊື່ໆ ເວົ້າໂລດຄືວ່າ ຄັນເວົ້າໃສ່ເງິນຫ້າງກໍບໍ່ມີ. ມັນບໍ່ມີແລ້ວແຕ່ພໍ່ແຕ່ແມ່. ຄັນເວົ້າໃສ່ເງິນກີບ 25 ລ້ານ ຄຳສະຫຼຶງໜຶ່ງກໍງົວເປັນງົວຕາຍ ຍັງວ່າບໍ່ໄດ້ຢູ່. ກໍໃຫ້ລົດແດ່ບໍ? ຈັກວ່າພັງປານນີ້ແຫຼະ ຄັນວ່າພໍພັງກຳລັງເທື່ອເຮົາກໍ ມື້ແລງນັ້ນປະຊຸມກິນຢູ່ນີ້ໂລດ ຂ້ອຍຊິຂ້າເປັດ ຊື້ໂລດເປັດຫັ້ນ ລາວກໍມີເປັດໄກ່ນີ້. ຂ້ອຍມີເປັດ ບໍ່ໃຊ່ນີ້. ເອົາຊື້ມາ ຂ້ອຍກໍຄົວກິນ ແລ້ວກໍນອນນຳລາວມື້ແລງ ເຊັດປຸ້ຍເລີຍ. ລາວວ່າ ລາວເວົ້າຊີ້ໄດ໋ ບໍ່ແມ່ນວ່າຊິມາກິນກ່ອນຜ່ອນຫຼັງ ບໍ່ໄດ້ໄດ໋ລາວວ່າ. ລາວວ່າ ຊິເປັນໄປຊ່າງ ຄວາຍມາບໍ່ແມ່ນນ້ຳກ່ອນ. ບໍ່ແມ່ນວ່າຊິມາແລ້ວຈຶ່ງຊິມາຂ້າມາແຕ່ງມາຂໍ ມັນ ອ້າວ ຢ້ານລາວບໍ່ໄປ. ມີແຕ່ທາງຜູ້ຊາຍໄດ້ລຳນີ້ ທາງຜູ້ຍິງຍັງບໍ່ໄດ້ຕອບເລີຍນີ້. ເຈົ້າ. ອ້າວ ທາງຜູ້ຍິງຕອບບັດນີ້. ອ່ະ ເວົ້າ. ລາວເວົ້າເຈົ້າຫຼາຍແລ້ວໄດ໋ ເຈົ້າບໍ່ໄດ້ເວົ້ານະ. ແມ່ນ. ອັນນັ້ນໄດ້ ບໍ່ຢາກໄດ້ຊື່ໆ ບໍ່ຢາກເສຍເງິນ ໃຜຊິເອົາ? ເວົ້າ ເວົ້າໃຫ້ຂ້ອຍຢາກອາຍໂພດດອກ ເວົ້າ ອາຍໄປຊ່າງ. ບໍ່ແມ່ນຢາກໄດ້ຊື່ໆ ຂໍລົດແດ່ເນາະ. ຕັ້ງແຕ່ເປັດແຕ່ໄກ່ແທ້ກໍບໍ່ຊື້ ເຂົາກໍ ບໍ່ໃຫ້ ບໍ່ໃຫ້ເຮົາໄດ໋ເຖົ້າ. ໂອ້ ເວົ້າມ່ວນແທ້ມື້ນີ້ວ່າເຖົ້າເອີຍ ເຖົ້າເອີຍ. ຄົນເນາະ ນະ ຄົນແທ້ໆ ໃຜຊິໄປເອົາຊື່ໆລະ. ເຂົາລ້ຽງໃຫຍ່ປານນີ້ບໍ? ໂອ້ຍ ເບິດເຂົ້າຖ້ວຍ ເຫຼົ້າ ໝົດນົມເທົ່າໃດກ່ອງເນາະ. ເບິດເຂົ້າຖ້ວຍເຫຼົ້າ. ແມ່ນ. ເຈົ້າຈັ່ງໃຫຍ່ເປັນບ່າວເປັນສາວ. ນັ້ນແຫຼະເຈົ້າຫັ້ນ ມັນຫຼາຍເລື່ອງ. ອ້າວ ເລື່ອງໄປທາງຫຼາຍເລື່ອງ ມັນຫຼາຍອັນນັ້ນໃຈ ຄັນອັນນັ້ນແລ່ນນຳຜູ້ສາວ. ໂອ້ຍ ແນວມັນຜິດໄປແລ້ວເນາະ. ຄັນ ຄັນເຈົ້າບໍ່ແລ່ນນຳຜູ້ສາວ ຂ້ອຍຊິບອກເຈົ້າຄັກ. ຄັນເຈົ້າເອົາຂ້ອຍຫັ້ນ ເຖົ້າພ້ອມເຖົ້າ ນົມຖ້ອມນົມ. ໂດຍ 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 ແມ່ນ ແມ່ນ ໄດ້ ມັນພາດ ອັນນັ້ນແຫຼະບາບ ເຈົ້າຍັງບໍ່ຈັກບໍ່? ມັນພາດໄປແລ້ວກໍເຮົາຊິເຮັດວ່າໃດ ກໍລຸກໃໝ່ນັ່ງໃໝ່ເດ້. ເອີ ແນວມັນແຫຼະເນາະ ມັນຜິດພາດແລ້ວກໍຂໍອະໄພລະວ່າ ຄົນເຮົາກໍມີຜິດມີພາດເນາະ ກໍມາຍອມມາ ຄວາມເກົ່າກໍພໍຢຽບສະໜາມ ຢຽບຂີ້ຕົມກໍຢຽບແຫຼະເນາະ. ແນວມັນແຫຼະເນາະ ມັນຜິດໄປແລ້ວ ກໍເຮົາກໍເລີ່ມຕົ້ນໃໝ່ເນາະ. ເລີ່ມຕົ້ນໃໝ່ອີກ. ເຈົ້າກໍອາຍຸຫຼາຍປີ ຂ້ອຍກໍອາຍຸຫຼາຍປີແລ້ວ. ຮັກແພງແຕ່ງອ່ອນກັນຄືບໍ່ເນາະ. ຮັກແພງແຕ່ງອ່ອນກັນ ມັນກໍດີ ໄດ້ຫຍັງກໍມາສູ່ກັນກິນ ສອງຄົນເຮົາ. ກະປູຕົວໜຶ່ງກະແຈ່ວ ເຮົານີ້ແຫຼ້ວ. ບໍ່ແມ່ນວ່າຊິມັກແຕ່ເຈົ້າ ລູກຫຼານກໍມາຢູ່ ແພງ ກໍນັບຖືວ່າລູກຫຼານຂ້ອຍຄືກັນ. ໂດຍ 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 ໂດຍ. ບໍ່ແມ່ນວ່າຊິຮັກຫຼັງຊັງບຽງ ບໍ່ໄດ້ເດີແບບນັ້ນ. ແນວມັນແຫຼະ. ຢ້ານບໍ່ຮັກ. ໂອ້ຍ ຄັນເຈົ້າບໍ່ວ່າຂ້ອຍບໍ່ຮັກ ຄັນຂ້ອຍມາຢູ່ນຳເຈົ້າແລ້ວຮ້າຍລູກຮ້າຍຫຼານນັ້ນ ເຈົ້າຈັ່ງເວົ້າ. ເຈົ້າໄລ່ຂ້ອຍເມືອໂລດຕິ. ລາວຖິ້ມ ໄລ່ຖິ້ມຄືໝູຄືໝາເນາະ. ໂອ້ ກໍແນວນັ້ນແຫຼ້ວ. ແມ່ນ. ມັນຈັ່ງຖືກ ອັນນີ້ເຈົ້າລົດພັນກ່ອນນອນເນາະ. ມັນແບບວ່າມັນຊິໄປຮູບນັ້ນບໍ່ ຫຼືບໍ່ນະ? ຈັກໜ້ອຍປະ ເຫັນລູກຫຼານຫຼາຍໄປ ໂວ້ຍ. ເຄີຍ ແຮ່ງມ່ວນແລ້ວລູກຫຼານຫຼາຍເນາະ. ກິນໄປຊັງ ກໍມ່ວນນຳລູກນຳຫຼານເນາະພໍ່ໃຫຍ່. ຫຼາຍຄົນແລ້ວມັນດີ ແມ່ນ ຫຼາຍປີແລ້ວມັນແກ້ມໄກ່ ຫຼາຍມາໃຫຍ່ແລ້ວແກ້ມພ້າ ເປືອງພ້າເປືອງຂວານ ເພິ່ນເວົ້າ. ຈັກໜ້ອຍປະວ່າ ຫຼານຈະ ຈັກໜ້ອຍຢາກໄດ້ເງິນ ຈັກໜ້ອຍຢາກໄດ້ເງິນ. ເອົາ ເຮົາມີເຮົາກໍໃຫ້ເຂົາ ຊິໄປເວົ້າວ່າແບບນັ້ນນະ. ເຮົາກໍຫາເນາະ. ເອີ ຊ່ອຍກັນຫາ ຊ່ອຍກັນຮົບ. ບັດຈັກໜ້ອຍເຂົາໃຫຍ່ເປັນບ່າວເປັນສາວ ເຂົາໄປຫາເງິນຮອດພາຂອງ ມີບ່ອນອາໄສເນາະ. ເຈົ້າກໍໄດ້ໃຊ້ນຳເຂົາອີກ ເຂົາກໍຄິດເຫັນວ່າ ໂອ້ ຄຸນຂອງລາວ ເຂົາໃຫຍ່ແມ່ໃຫຍ່ເນາະ. ລາວມີຫຍັງລາວກໍໃຫ້ເຮົາກິນເຮົາຫຍ້ຳ ມັນກໍດີແລ້ວວ່າ. ຟັງຄັກໆ ເຈົ້າ. ບໍ່ ລູກຫຼານປິ່ນຫຼັງໃສ່ລູກ ເຂົາກໍບໍ່ນຳໄລນຳເຮົາແລ້ວນະ ເປັນອັນນັ້ນດອກ. ເຈົ້າວ່າ ຂ້ອຍຈຶ່ງວ່າສົນໃຈແຕ່ວ່າຮີດຄອງສອງປະການ ແລ້ວກໍ ອ້າວ ຄ່າແກ້ວຊິນດອງນີ້ແຫຼະ ຈັ່ງວ່າ ເຮົາກໍເປັນຄົນຜູ້ດຽວຜູ້ໜຶ່ງ ບໍ່ມີຍາດພີ່ນ້ອງຊ່ອຍເຫຼືອແລ້ວເນາະ. ເອີ ສຸດກຳເຮົາເນາະ. ໄດ້ເຮົາກໍຢາກໄດ້ຫັ້ນນະ ຢາກໄດ້ກໍຢາກກິນ. ຕອນນີ້ກໍໜາວແລ້ວບໍ່? ອາກາດໜາວແລ້ວບໍ່? ໂອ້ ເຈົ້າ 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 ໜາວໄປທາງເດ້. ແມ່ນ ອ້າວ ໜາວ ໜາວຈິດໜາວໃຈ ນີ້ ໜາວລົມໜາວແລ້ງ ນີ້ ແລະຢາກໄດ້ຜ້າຫົ່ມກາຄົນ ຄັນກາຄົນກໍກາຄົນຜູ້ຍິງເດ້ ຂ້ອຍຈັ່ງເອົາ. ເອີ ເອີ ກໍນັ້ນໄດ້ກາຄົນແລ້ວ ບໍ່ໄດ້ຕູມຜ້າຫົ່ມ ອະໄລ ບໍ່ແລ້ວເນາະ. ເອົາຕູມຕົວນັ້ນແລ້ວ ມັນກໍອຸ່ນຫຸ້ມ. ພໍ່ເຂົາເຈົ້າກໍໄດ້ໃຫ້ ເຂົາເຈົ້າບໍ່ໄດ້ຕູມຜ້າຫົ່ມ. ຄັນວ່າກິ້ງໃກ້ໆ ອັນຜູ້ຍິງແພງ ໂອ້ຍ ເຊົາດີໃຈ ມີແຮງ. ຈັກມັນເປັນຫຍັງ ວ່າຂ້ອຍນະ ນະ ວ່າເຂົາຖິ້ມຊະໂຕເກົ່າຫັ້ນ ເລີ່ມຕົ້ນໃໝ່ກັບເພິ່ນຫາ ເຮົາຄືນດີກັນ ວ່າຊິເວົ້າກັບເພິ່ນຄັກໆດູ. ເອີ ເຮັດແນວໃດ ເຮົາກໍຍັງຮັກເຈົ້າຄືເກົ່າເນາະ. ຄືເກົ່າ. ເຮັດແນວໃດ ຄືນອນກໍຝັນເຫັນບໍ່? ນອນຈັ່ງໃດກໍຍັງຝັນເຫັນ. ແລ້ວ ຝັນບໍ່ໄປກັບສາວມຸກ ໄປທາງໃດ? ໄປຫາແຍ່ມົດແດງບໍ່? ວ່າມັນ ເວົ້າຊື່ໆຫັ້ນແຫຼະ. ບໍ່ ເວົ້າອີ່ຫຼີໃດ ມີແຕ່ວ່າເວົ້າຊື່ໆ ຄັນເວົ້າຄວາມຈິງ. ໄປກັບຂ້ອຍ ເອົາ ຂ້ອຍ ໄປກັບຜູ້ອື່ນ ເພາະວ່າໄປກັບຂ້ອຍ. ເອົາ ບໍ່ ໂອ້ຍ ມີແຕ່ເວົ້າລັດ ເວົ້າລັດ. ນັ້ນກໍຜູ້ສາວຢູ່ບ້ານໂນນຫັ້ນ ຈົນຊື້ເສື້ອໃຫ້ ບັດຍັງບໍ່ເອົາ. ຫັ້ນນະ ເວົ້າອີກແລ້ວ ວ່າ ຂ້ອຍເຫັນຫັ້ນຈະໄປໃຫ້ ຮະ ຖື ບໍ່ວ່າດອກ. ເຫັນໃນໃສ? ເຫັນໃນໃສ? ຄົນຢືນຢູ່ ເຫັນໃນໃສ? ເບິ່ງຄລິບບໍ່? ເຫັນໃນໃສ? ຂ້ອຍຢູ່ນະໂຄກ ຂ້ອຍມາແຕ່ຫາໜໍ່ໄມ້ ເຈົ້າໄປສົ່ງ. ບໍ່ວ່າດອກ ເຈົ້າໄປຫາໜໍ່ໄມ້ຢູ່ໃສບໍ່ເຖົ້າ? ຕອນເຮືອນ ເວົ້າຄັກເດ້ບໍ່ເຖົ້າ. ໂອ້ຍ ໃນກອໜໍ່ໄມ້ນັ້ນ ຂ້ອຍລະຄືວ່າບໍ່ໄດ້ຖືຖົງຖືໄຖ. ເສື້ອ ເຈົ້າຊື້ເສື້ອດຳ ເອົາໄປໃຫ້ລາວ. ໂອ້ ແມ່ນບໍ່? ບໍ່ແມ່ນນະຕິ. ຈັ່ງວ່າ ຈັ່ງວ່າເຮົາຊິເວົ້າ ອັນນີ້ ອັນນັ້ນຫັ້ນ ອັນນັ້ນ ອັນນັ້ນ ອັນນັ້ນໄປຈັ່ງອີກ. ອັນນີ້ບ້ານໂນນຫັ້ນ ລາວຢາກໄດ້ 30 ລ້ານລາວວ່າ. ແມ່ນ ແມ່ນ. ແລ້ວກໍ ຄັນແນວແມ່ນຂ້ອຍກໍຍອມຮັບເຈົ້າ. ແມ່ນບໍ່? ໂຕເສື້ອແລ້ວຂ້ອຍບໍ່ໄດ້ເອົາໄປ ເຈົ້າຄືວ່າຮູ້ຈັກແທ້. ມັນຈະເດົາວ່າຕິ. ເດົາເອົາວ່າຕິ. ຂ້ອຍຊິເດົາ ຂ້ອຍບໍ່ຢາກ. ນັ້ນນະ. ຂ້ອຍກໍງຶດຢູ່ ຈັ່ງວ່າ ຈັ່ງວ່າ ອັນນັ້ນແຫຼະ ເຂົາວ່າ ຈະພາວ ຈະພາວ ຈະພາວ. ເປັນຫຍັງ ໃຫ້ລາວບອກ ອັນນັ້ນ ບໍ່ ໃນມືເຈົ້າ ລາວ 30 ລ້ານ ມັນນ້ອຍ ອັນນັ້ນ 30 ລ້ານຫັ້ນ ມັນບໍ່ໄດ້ຫຼາຍ. ໂອ້ຍ ມັນກໍບໍ່ມີ ອັນນັ້ນ 25 ລ້ານ ຄືຂ້ອຍກັບຄຳສະລຶງໜຶ່ງ ງົວເປັນງົວຕາຍຫັ້ນຫຼາຍ. ອໍ ແນວໃດເອກ? ໂອ້ຍ ແລ້ວກ່ອນ. ເວົ້າແນວໃດຂ້ອຍກໍໂລດ ຂ້າເຈົ້າແຫຼະ ຟັງເວົ້ານີ້. ອິ ຊິຂ້າໄປຫຍັງ? ຂ້າແຫຼະ ຄັນເວົ້າວ່າ ເພາະວ່າເອົາຮອດເສື້ອໄປໃຫ້ເຂົາ ເຂົາບໍ່ເປັນ